ເຄ ຄືຫຼັງຈາກທີ່ເຮົາໄດ້ຮຽນໃນບົດທີ 20 ກ່ຽວກັບປະຕິກິລິຍາເຣດອກກັນແລ້ວເນາະ, ເຊິ່ງໃນປະຕິກິລິຍານີ້ເຮົາຈະຮູ້ວ່າມີໄຟຟ້າທີ່ມີການຫຼຸດ ແລະ ຮັບໄຟຟ້າໃນປະຕິກິລິຍາດັ່ງກ່າວ, ກໍຄືປະຕິກິລິຍາເຣດອກສາມາດໃຊ້ໃນການຊັ່ງຊາສົມຜົນເຄມີກໍໄດ້. ແຕ່ໃນບົດນີ້ເຮົາຈະໄດ້ຮຽນກ່ຽວກັບປິ່ນກັລວານິກ, ເຊິ່ງເຮົາກໍຈະສາມາດນຳໃຊ້ປະຕິກິລິຍາເຣດອກເຂົ້າໃນການຊັ່ງຊາສົມຜົນເຊັ່ນດຽວກັນ ຈາກຄວາມຮູ້ໃນບົດທີ 20. ເຊິ່ງຫຼັກການຂອງປິ່ນກັລວານິກນີ້ ເພິ່ນກໍໄດ້ເວົ້າວ່າ ເມື່ອສົມມຸດວ່າມີການທົດລອງຢູ່ ໃນການທົດລອງເຄມີ ໄຟຟ້າເຄມີເນາະ, ເຂົາເຈົ້າກໍຈະມັກເອົາທາດທັງສອງທາດໄວ້ໃນຖັງພາຊະນະບັນຈຸສອງອັນ ແລ້ວກະຕໍ່ດ້ວຍສາຍ, ສາຍທີ່ເຮັດດ້ວຍອາດຈະທອງ ຫຼືວ່າປາລາຕິນກໍແລ້ວແຕ່, ຕໍ່ໃສ່ນຳກັນເພື່ອໃຫ້ໄຟຟ້າທັງສອງທາດນີ້ສົ່ງໄປຫາກັນ. ເຊິ່ງການທີ່ໄຟຟ້າທັງສອງບ່ອນສົ່ງໄປຫາກັນນີ້ ເຂົາເຈົ້າເອີ້ນຫຼັກການນີ້ວ່າຫຼັກການປິ່ນກັລວານິກ. ແລ້ວທັງສອງຂົ້ວທີ່ຢູ່ເບື້ອງນີ້ນະ ເຮົາເອີ້ນວ່າຂົ້ວໄຟຟ້າ ໃນຫຼັກການຂອງປິ່ນກັລວານິກ. ເຊິ່ງໃນບົດນີ້ເຮົາກໍຈະໄດ້ຮຽນກ່ຽວກັບວິທີການຄິດໄລ່ຫຼັກການ ແລ້ວກະລວມເຖິງການຮູ້ວ່າຕົວໃດເປັນປະຕິກິລິຍາອາໂນດ ແລະກະຕົວໃດເປັນປະຕິກິລິຍາກາໂຕດ ໃນໄຟຟ້າເຄມີຕາມຫຼັກການຕົວນີ້, ແລ້ວກະຊອກຫາປິ່ນກັລວານິກຂອງປະຕິກິລິຍາເຊັ່ນດຽວກັນ. ເຊິ່ງມາລອງແກ້ຕົວຢ່າງກັນເລີຍ. ຊັ້ນເຮົາມາລອງແກ້ຕົວຢ່າງກັນຂຶ້ນເນາະ, ກໍຄືເຂົາເຈົ້າໃຫ້ສົມຜົນ ເຊິ່ງເປັນສົມຜົນທີ່ເປັນສົມຜົນອີອົງເນາະ, ມີໄຟຟ້າບັນຈຸ ແລະ ສົມຜົນນີ້ກໍສາມາດເປັນສົມຜົນຂອງປະຕິກິລິຍາລວມຂອງເຣດອກກໍໄດ້. ເຊິ່ງໃນສົມຜົນນີ້ເຂົາເຈົ້າໃຫ້ຈາກທາດທີ່ຢູ່ຕົວຄົນດຽວ ຫຼືວ່າເປັນທາດແຂງເນາະ ກາຍມາເປັນທາດທີ່ມີໄຟຟ້າບັນຈຸອີອົງ 2 ບວກ, ກໍຄືດັ່ງທີ່ສອນໄປໃນປະຕິກິລິຍາເຣດອກ, ທາດດຽວຈະມີໄຟຟ້າບັນຈຸສູນເນາະ, ຄ່າໄຟຟ້າ ແລ້ວຈາກສູນມາເປັນບວກ 2 ສະແດງວ່າສັງກະສີນີ້ມີການເພີ່ມອີອົງຢູ່ສອງເອເລັກໂຕນ. ສ່ວນທອງຈາກສອງເອເລັກໂຕນທີ່ເປັນທາດລະລາຍ ກາຍມາເປັນທອງທີ່ເປັນທາດແຂງ ກໍມີການຫຼຸດຈຳນວນເອເລັກໂຕນຢູ່ສອງເອເລັກໂຕນເຊັ່ນດຽວກັນ. ເຊິ່ງຖ້າເຮົາຂຽນໃນປະຕິກິລິຍາເຣດອກ ເຮົາຈະໄດ້ປະຕິກິລິຍາອົກຊິດາຊົງ. ອົກຊິດາຊົງກໍຄືປະຕິກິລິຍາທີ່ມີການເພີ່ມເອເລັກໂຕນ. ຕົວທີ່ມັນເພີ່ມກໍຈະເປັນສັງກະສີຕົວນີ້ເນາະ. ເອົາຕົວສັງກະສີນີ້ມາຂຽນເປັນປະຕິກິລິຍາ ສັງກະສີ 2 ບວກ ບວກສອງເອເລັກໂຕນ. ແລ້ວກະປະຕິກິລິຍາເຣດຸກຊົງ. ໂຕປະຕິກິລິຍາເຣດຸກຊົງກໍຄືປະຕິກິລິຍາທີ່ມີການຫຼຸດຈຳນວນເອເລັກໂຕນ. ຄັນຫຼຸດກະອີກໂຕໜຶ່ງທີ່ເຫຼືອຄືໂຕເປັນທອງ ຈາກສອງເອເລັກໂຕນກາຍມາເປັນທອງທຳມະດາທີ່ເປັນທາດແຂງ. ແລ້ວບັດໃນປິ່ນກັລວານິກເນາະ ເຂົາເຈົ້າຈະໄດ້ໃຊ້ໂຕທີ່ເປັນ ຈະໃຊ້ຄຳວ່າອາໂນດກັບກາໂຕດແທນ. ສະນັ້ນ ໂຕທີ່ເປັນຂວັນກາໂຕດເນາະ ກໍຄືຂວັນທີ່ມັນຫຼຸດ ຄືໂຕນີ້ ກາໂຕດ. ສ່ວນອາໂນດຫັ້ນຈະແມ່ນຂວັນທີ່ມັນເພີ່ມ ປະຕິກິລິຍາທີ່ມັນເພີ່ມ. ເວົ້າງ່າຍໆກໍຄືໂຕອາໂນດນີ້ຈະເປັນປະຕິກິລິຍາອົກຊິດາຊົງ ໃຫ້ຈື່ແບບດຽວກັນເລີຍ. ສ່ວນກາໂຕດນີ້ຈະເປັນປະຕິກິລິຍາເຣດຸກຊົງ ກໍຄືມີການຫຼຸດເນາະ, ອັນນີ້ຫຼຸດ ອັນນີ້ເພີ່ມ. ຫຼັງຈາກນັ້ນເຮົາຈະມາຂຽນໃນຮູບແບບຂອງແຜນພາບປິ່ນກັລວານິກເນາະ. ເຊິ່ງແຜນພາບປິ່ນກັລວານິກນີ້ ເຂົາເຈົ້າຈະໃຊ້ຫຼັກການຈື່ເອົາ ໂດຍການເອົາຂວັນອາໂນດຂຶ້ນກ່ອນ ຄືຂຽນສັງກະສີເນາະ ບອກວ່າເປັນທາດແຂງ ແລະ ຂັ້ນດ້ວຍສັງກະສີທີ່ເປັນຮູບແບບຂອງອີອົງ ເປັນທາດລະລາຍ 0.1 ໂມນຕໍ່ເດຊິແມັດກ້ອນ ເພາະເປັນຫຼັກການທາດລະລາຍເນາະ. ແລ້ວກໍຂີດສອງຂັ້ນ ເພື່ອຈະໄດ້ຂຽນຂວັນກາໂຕດຕໍ່ ກໍຄືຂຽນທອງສອງເອເລັກໂຕນ ທາດລະລາຍ 0.1 ໂມນຕໍ່ເດຊິແມັດກ້ອນເນາະ ແລ້ວກະຂີດຂັ້ນອີກເທື່ອໜຶ່ງ ແລ້ວກະທອງທາດແຂງ. ຈົບເນາະ. ນີ້ຄືວິທີຂຽນແຜນພາບ ຄືເຮົາຈະຕ້ອງໄດ້ຂວັນອາໂນດ ແລ້ວກະກາໂຕດກ່ອນ ແລ້ວຄ່ອຍມາຂຽນແຜນພາບໄດ້. ໂອເຄ.